ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີຄັບທ່ານຜູ້ຊົມທີ່ເຄົາລົບ ແລະ ສະບາຍດີພໍ່ແມ່ພີ່ນ້ອງທີ່ຢູ່ຕ່າງປະເທດ. ວັນນີ້ບ່າວນົງຂໍອະນຸຍາດພໍ່ແມ່ລຸງປ້າເບິດສູ່ຜູ້ສູ່ຄົນ. ພໍດີບ່າວນົງກາຍເຮືອນອັນເອື້ອຍນວນເນາະ ແມ່ລູກຫ້າຫັ້ນແຫຼະ ພໍ່ແມ່ພີ່ນ້ອງ. ບ່າວນົງກໍເລີຍຢາກມາຖາມຂ່າວໆນະ ວ່າເປັນຈັ່ງໃດ ຫຼັງຈາກທີ່ຊ່ວງໜຶ່ງບ່າວນົງກໍມາຊ່ອຍເຫຼືອເພິ່ນກັບອ້າຍເພິ່ນເນາະ. ມື້ນີ້ຊິມາຖາມຂ່າວໆ ບັນຍາກາດຝົນໄລ່ ພໍ່ແມ່ພີ່ນ້ອງ ຝົນໄລ່ ຝົນກໍຊິເຊົາແລ້ວ ແຕ່ວ່າພາຍຸມັນໜ້າຈະມາອີກກ້ອນໜຶ່ງ. ພໍດີຊິມາຖາມເອື້ອຍເພິ່ນ. ຮະ? ໂອ້ ຕາຍ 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 ພໍ່ແມ່ພີ່ນ້ອງ. ໂອ້ ສະບາຍດີບັກອ້າຍ. ໂດຍ ສະບາຍດີ ສະບາຍດີເອື້ອຍ. ສະບາຍດີ. ໂດຍ ສະບາຍດີ. ເຮັດຫຍັງຢູ່ນີ້? ໜຶ້ງເຂົ້າ. ໜຶ້ງເຂົ້າ. ປາ ຄືວ່າໄດ້ຍິນວ່າຫາກັນໜຶ້ງເຂົ້າເຊົ້າບໍ່? ເອີ. ປາ ບັກຫາມາໄດ້ກິນເຂົ້າແລ້ວນີ້? ຍັງບໍ່? ກິນແລ້ວ. ໂອ້ ຍັງແຕ່ເຂົ້າເພນ. ປາໂຕ ຝົນຕົກສີ່ຫ້າມື້. ໂອ້ ປຽກ ມັນເປັນບ່ອນນອນ. ປາ ທາງເທິງນັ້ນບໍ່? ເອີ. ມັນຍ່ອຍແຕບໆໆເລີຍ. ໂອ້ຍ ໄປໆ ສອງອ້າຍນ້ອງເພິ່ນຄືຊິໄປຫຼິ້ນ ເຫຼືອແຕ່ບັກຫຳຜູ້ໃຫຍ່ ໄປໂຮງຮຽນ. ໂອ້ ໄປໂຮງຮຽນຫວາ? ຜູ້ອ້າຍນີ້ບໍ່ໄດ້ໄປໂຮງຮຽນ? ບໍ່. ເອີ ປາໂຕ ເຮັດຫຍັງກິນແດ່ຊະມື້ນີ້? ປອງປາ. ເອີ ປາກະປ໋ອງທີ່ອ້າຍເພິ່ນມາໃຫ້ນັ້ນບໍ່? ໂດຍ. ເອີ ປາກະປ໋ອງກັບມາມ່າ ພໍ່ແມ່ພີ່ນ້ອງ ເພິ່ນກິນຕອນເຊົ້າແລ້ວແຫຼະ. ຕອນທ່ຽງຍັງໄດ໋ນີ້ເນາະ. ເອີ ຈັກໂມງແລ້ວນີ້? 11 ໂມງພໍດີ. ປາໂຕ ກ້ອຍອະ ເອົ້າ ດັງ ດັງຫຳ. ເອີ. ຢ້ານຝົນຕົກ. ແຮງຢ້ານຝົນ. ຟືນກະປຽກແມ່ນບໍ່ນີ້? ຈັກຊິໄປເອົາຟືນມາແຕ່ໃສເນາະ. ເອີ ມື້ນີ້ພໍດີບ່າວນົງມາແຕ່ບ້ານກະຫຼາງໃຫຍ່ ໄປທຸລະໃຫ້ບ່າວສວນ ແລ້ວກະກັບບ່າວແສນນັ້ນແຫຼະ ກະເລີຍມາແວ່ເນາະ ມາແວ່ ບໍ່ໄດ້ຖືຫຍັງມານຳຊ້ຳ ບໍ່ໄດ້ເອົາຫຍັງມາຝາກບັກຫຳຊ້ຳ ກໍເລີຍມາຖ່າຍບັນຍາກາດ ຫາພໍ່ໆແມ່ໆເພິ່ນຢາກເຫັນບັນຍາກາດຂອງເອື້ອຍເພິ່ນວ່າ ເພິ່ນກໍຖາມຕະຫຼອດດອກ ເອີ ມາຖ່າຍໃຫ້ເບິ່ງແດ່ເດີ ເອີ ຖ່າຍໃຫ້ເບິ່ງແດ່ ບັນຍາກາດຂອງເອື້ອຍເພິ່ນເປັນຢູ່ຈັ່ງໃດ ກໍເລີຍມາໃຫ້ຕາມພໍ່ແມ່ເພິ່ນບອກຫັ້ນແຫຼະເນາະ. ເອີ ເພິ່ນວ່າພຸ້ນແຫຼະ ເດືອນໜ້າອາດຈະມີການຊ່ວຍເຫຼືອອີກເທື່ອໜຶ່ງ ພໍ່ແມ່ພີ່ນ້ອງ ເພິ່ນກຳລັງລວບລວມຢູ່ເນາະ. ເອີ ອ້າວ ຊິມາເບິ່ງທາງນີ້ກ່ອນ. ເອີຍ ຕົກເດ້ລຳ ຫຳ ລອຍ ຕົກແລ້ວເຫລອ? ເອີ ເລີກຮຽນພໍດີເລີຍ ແມ່ພີ່ນ້ອງ. ເອີ ເອີ ປຽກໝົດເອີຍ. ປາ ປຽກເບິດ. ປຽກໝົດ. ເອີ ປິດອີ່ລອຍຫັ້ນນະ. ເອີ ປິດອັນນັ້ນໃຫ້ເພິ່ນແດ່. ເອີ ລອຍ ເຂົ້າໄປໃນແດ່. ເອີ ເອື້ອຍເພິ່ນວ່າປຽກເບິດ ພໍ່ແມ່ພີ່ນ້ອງ. ສິ້ນແພປຽກ. ປາໂຕ ປຽກເບິດເລີຍ. ມີບ່ອນນອນເດ້ນີ້. ໂອ້ ຕາຍແລ້ວເຂົາວ່າ. ຕາຍ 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 ຕາຍ. ໄປເອົາຢາໃຫ້ລອຍ. ປຽກເບິດເລີຍ. ໄຂ້ແລ້ວບໍ່ໄຂ້? ເອີ ລອຍ ອີກແຫຼະ. ລອຍກໍບໍ່ໄດ້ໃສ່ກະໂປງ ມາເອົາແຕ່ ໄປເອົາຢາອົງໜຶ່ງນີ້. ໂອ້ ເພດນີ້. ເອີ ເອີ ອັນນີ້ບໍ່? ນີ້ເດ້ ພໍ່ແມ່ພີ່ນ້ອງ ຢາເນາະ. ໂອ້ ຢາດີຫຍັງນີ້? ຢາດີໄອ. ໂອ້ ຢາດີໄອ. ຜູ້ນ້ອຍນັ້ນບໍ່? ຍັງໄອຢູ່. ໂອ້ ປາດໂທ້ ຍັງໄອຢູ່ໃຫ້ພີ່ນ້ອງ. ປຽກເບິດເລີຍພຸ້ນນະ. ປຽກໝົດ. ເພາະວ່າ ທາງນີ້ ຝົນມັນ ທາງຫູນີ້ກໍເອົາໄປ ເອີ ພາຕົວເຮົາ ເປັນຫຍັງຫົວເຮີ້ຍ. ຂະໜົມເດີ ອາຍບໍ່. ປາດໂທ້ ຄືຄັນຝົນມາແລ້ວມັນຍັງປຽກ ພໍ່ແມ່ພີ່ນ້ອງ ປຽກ ເພາະວ່າມັນບໍ່ໄດ້ຊັນປານໃດ ມັນເປັນເນີນໆ ແລ້ວມັນກໍເລີຍເຮັດໃຫ້ຝົນລົງໄດ້ງ່າຍເນາະ. ອັນນີ້ຄື ປາດໂທ້ ແມ່ນໆ ຖືກເດີບັກອາຍເອີຍ. ໂອ້ຍ ແລ້ວມັນເປັນແບບນີ້ ພໍ່ແມ່ພີ່ນ້ອງ ມັນຈະຍັງ ມັນຫົງໄວ້ແລ້ວມັນຍ້ອຍແຕັບໆ ນີ້ໆ ມັນເປັນຫົງໆ ຫັ້ນນະ. ຖ້າເປັນໄປໄດ້ ຖ້າມີສັງກະສີຈັກແຜ່ນສອງແຜ່ນສາມແຜ່ນ ນັ້ນຈະພໍດີ ສີ່ແຜ່ນຊະ ລາດຍາວຂ້າງນີ້ ແລ້ວກໍຂ້າງນີ້ສີ່ແຜ່ນ ພໍໄດ້ໃສ່ຢູ່. ແຕ່ວ່າ ໂອ້ຍ ມີຜູ້ມາຖ່າຍຢູ່ບໍ່? ບໍ່ ບໍ່ ຕັ້ງແຕ່ເຮົາມາມື້ນັ້ນບໍ່? ໂອ້ ມື້ນັ້ນກໍບ່າວນົງມາແຂ່ງຝົນມາ ກໍເລີຍໄດ້ມາແຕ່ມື້ນັ້ນແຫຼະ. ມື້ນີ້ມາວຽກກໍເລີຍຜ່ານເຮືອນເອື້ອຍເພິ່ນ ບ່າວນົງກໍເລີຍເປັນພະ ແວ່ຖາມຂ່າວໆ ນັ້ນແຫຼະ. ເພິ່ນກໍວ່າຢູ່ຍາກລຳບາກຫຼາຍ ພໍ່ແມ່ພີ່ນ້ອງ ຝົນນີ້ແຫຼະເນາະ. ຝົນປຽກ ເບິດຍາມຝົນກໍຊິໄຄຢູ່ ແຕ່ວ່າກໍຄືວ່າແຫຼະ ຄັນເບິດຍາມຝົນກໍຮ້ອນອີກບັດນີ້ ອົບອ້າວຮ້ອນ. ນີ້ໄຄເດີ ຮ້ອນເດີ ຝົນຕົກນີ້ຕິຫານອນບໍ່ໄດ້. ໂອ້ ຄັນຮ້ອນນີ້ໄຄແດ່ ຝົນນີ້ບໍ່ຢາກເອົາເລີຍເນາະ. ເອົາຫົວໝົດ ບໍ່ມີບ່ອນນອນ. ໂອ້ຍ ປາດໂທ້ ພໍ່ແມ່ພີ່ນ້ອງ ຖືວ່າປຽກຄັກເລີຍເດ້ ເສື້ອຜ້າເພິ່ນຕາກທາງນອກເບິດ. ເພິ່ນຕາກທາງນອກເບິດ. ປາດໂທ້ ນີ້ ເອົາຕາກໄວ້ຫຳ. ມີຜູ້ອ້າຍຜູ້ດຽວແຫຼະ ບໍ່ໄດ້ໄປໂຮງຮຽນ ແລ້ວເພິ່ນກະຊ່ອຍວຽກແມ່ ພໍ່ແມ່ພີ່ນ້ອງ ສອງຄົນນະ ເພິ່ນກະໄປໂຮງຮຽນ. ໃຄແດ່ມີຜູ້ໃຫຍ່ ເພິ່ນກະເບິ່ງວຽກເຮືອນວຽກຊານຊ່ອຍແມ່ ແຕ່ວ່າຍັງໄຄຢູ່ ພໍ່ແມ່ພີ່ນ້ອງເນາະ. ປາດໂທ້ ເບິ່ງ ຝົນກຳລັງຊິມາອີກ ພໍ່ແມ່ພີ່ນ້ອງເອີຍ. ມາກະ ມາແຕ່ລະເທື່ອນີ້ກະຖືວ່າໜັກອີ່ຫຼີ. ຖືວ່າເຮືອນເອື້ອຍເພິ່ນນີ້ກະ ໂອ້ ຈັກຊິວ່າຈັ່ງໃດ ພໍ່ແມ່ພີ່ນ້ອງ ລຳບາກອີ່ຫຼີ. ຝົນມາແຕ່ລະເທື່ອເພິ່ນກະບໍ່ໄດ້ນອນ ເບິດເຮືອນ ເບິດເດັກນ້ອຍນັ້ນແຫຼະ. ເພາະວ່າມັນຮົ່ວ ມັນບໍ່ໄດ້ຮົ່ວດອກ ມັນຊຶມ ຜ້າໃບມັນຊຶມ ຜ້າໃບມັນບາງ ພໍ່ແມ່ພີ່ນ້ອງເນາະ. ໂອ້ ໂທ້ ແມ່ນແລ້ວ ຈະໄດ້ແຫ້ງກໍເກັບໄວ້ກ່ອນ. ໂອ້ ໄປໂຮງຮຽນແຕ່ບັກຫຳນີ້ ຍັງເຫຼືອແຕ່ຜູ້ອ້າຍ ພໍ່ແມ່ພີ່ນ້ອງ. ອ້າຍເພິ່ນກະໄດ້ໜຶ້ງເຂົ້າຕໍ່ໄຟຊ່ອຍແມ່. ນີ້ກະດັງໄຟ ເອົານີ້ມາແຕ່ໃສຫຳ? ຂໍເອົານຳເພິ່ນບໍ່? ກໍເລີຍມາເຮັດໃຫ້ມັນແຫ້ງ ພໍ່ແມ່ພີ່ນ້ອງ ກໍເລີຍດັງໄຟໄດ້. ຄັນຊັ້ນເພິ່ນກະດັງໄຟບໍ່ໄດ້ ຖ້າເພິ່ນບໍ່ຂໍຂີ້ເລື່ອຍຈາກເຮືອນຂ້າງໆ. ແຖວນີ້ມັນບໍ່ແຫ້ງເລີຍ ພໍ່ແມ່ພີ່ນ້ອງ ປຽກເບິດ ຊຸ່ມເບິດເລີຍນະ. ແຮ່ງມັນເປັນແຖວນີ້ມັນຈະຕ່ຳແດ່ ຝົນຕົກແຮງໆ ມັນຈະຫົງເລີຍ ພໍ່ແມ່ພີ່ນ້ອງ. ອັນນີ້ກະມາກັບບ່າວສວນ ພາມາ ພາບ່າວສວນມາຫາພໍ່ບ້ານ ພໍ່ແມ່ພີ່ນ້ອງ ເພື່ອໄປເຮັດສັນຍາ ເຮັດສັນຍາເນາະ ເອີ້ນວ່າສັນຍາຊະເນາະ. ເພິ່ນກໍໄດ້ຖາມຂ່າວໆ ກ່ຽວກັບການຊ່ວຍເຫຼືອ ເອື້ອຍເພິ່ນກໍຍັງມີຄວາມຫວັງຢູ່ວ່າຊັ້ນເຖາະ ເນາະ. ຮະ ມາແຕ່ໂຮງຮຽນແລ້ວບໍ່? ສະບາຍດີແດ່. ສະບາຍດີ ສະບາຍດີ. ຜູ້ໃດຜູ້ນ້ອງເດ້ຊັ້ນ? ໄປຫຼິ້ນ. ດົງອາຍນະ ດັງເອິດອັນໜຶ່ງໄຫຼເລີຍ. ກໍຄືເຮືອນໃຫຍ່ກໍເປັນເຮືອນອ້າຍ ແຕ່ວ່າກະ ເຮົາກໍມີຄອບຄົວແລ້ວ. ຖ້າເບິ່ນ ແບບເບິ່ນຕະຫຼຽດກະແບບນຸກແຫຼະອະຊອກໄອ້ເອິດເບິ່ນເລີຍ. ໂອ້ ໄອ້ເອິດນັ້ນນະ ກ່ອນຄືໝູ່ຕະເບິ່ນພີຕະເບິ່ນເພື່ອນນະ. ເກດຕົວເຕຍ ທ່ານນ້ອງເພື່ອນພີ ຄາຍຫາ. ບໍ່ ອາຫານຕະເບິ່ນນັ້ນແຫຼະ ສວຍກັນລະ. ຖ້າມີງົວມີຄວາຍນີ້ ເພິ່ນໃຫ້ຂຶ້ນຢູ່ໄດ້ບໍ່? ຖ້າກິນຄວາຍຂຶ້ນຢູ່ໄດ້. ໂອ້ ຖ້າກິນຄວາຍແລ້ວ ຢູ່ໄດ້ມັນກໍບໍ່ຄັກ ຂຶ້ນຢູ່ໄດ້ ເອີ ກໍບໍ່ຄັກເລີຍ ມັນກໍບໍ່ຄັກແຫຼະເນາະ ເຮົາກໍມີລູກມີຄອບຄົວແຫຼະ ຢູ່ກັບລູກຕົວເອງນັ້ນແຫຼະ ເອີ ຄັນຮົ່ມຊິບໍ່ຫ່ຽວບໍ່ນີ້ຫຳ ເອີ ມັນເຮັດບໍ່ໄດ້ດອກ ຂອງພໍ່ໃຫຍ່ຈະພຸ້ນ ເອີ ມາມື້ນະພຸ້ນ ເອີ ເອົ້າ ບ່າວນົງກະຊິອຳລາພາຈາກເທົ່ານີ້ແຫຼະ ພໍ່ແມ່ພີ່ນ້ອງ ມື້ນີ້ກະມາແວ່ນ້ອງໆເພິ່ນຊື່ໆ ມາແວ່ເອື້ອຍເພິ່ນ ເອີ ພໍດີພໍ່ແມ່ພີ່ນ້ອງກະຢາກ ເຂົ້າໄປ ຢາກເບິ່ງບັນຍາກາດແດ່ ເອີ ກັນຢູ່ກັນມຶງ ເອີ ອ່ະ ຂອບອົກຂອບໃຈ ຂອບພະຄຸນຫຼາຍໆເດີ ພໍ່ແມ່ພີ່ນ້ອງ ຢູ່ລະດັບນີ້ ຢູ່ປານລຳບາກກໍໄປ ຖ້າພວກໃຄເຮົາອັນກ່ອນ ຈະພີອາບຣີດ ຢ່າໄປດາວພະຍາງເລີຍເດ້ ມຸງໄດ້ອອນຕັ້ງໄງ 80 ພັນ ກໍເລີຍໄປຈ່າຍອອນຕ່າງຫາກນັ້ນແຫຼະ ຄັນຊື້ແຜ່ນໃໝ່ ຕໍ່ໄດ້ຕະເບິ່ມ ຕະປູເລີຍ ຕະປູໃຫ້ເຈິງເບິ່ມ ເອື້ອຍເພິ່ນສົນທະນາກັບບ່າວສວນ ເພິ່ນມາຖາມຂ່າວໆໄປ ໄປເນາະ ຮະ ຕໍ່ ມາກໍເຫັນຈັ່ງຊີ້ເລີຍເດ້ ເຮົາຄິດວ່າ ອັນພວກບ່າວໆເພິ່ນ ພວກທີ່ມາຊ່ອຍເຫຼືອຫັ້ນ ເຂົາບໍ່ໄດ້ຊ່ອຍ ມາເຮັດໃຫ້ ໂອ້ ເຂົາຊ່ອຍແບບເປັນເຂົ້າເປັນນ້ຳ ໂອ້ ເພາະວ່າມານີ້ກໍເຫັນ ເຫັນເອື້ອຍເພິ່ນເຮັດຕູບແລ້ວ ຖ້ານັ້ນເຂົາກໍຊິຊ່ອຍຢູ່ດອກ ບໍ່ເຮົາມັດຢ້ານທຸນ ເຂົາກໍໃຫ້ຢູ່ດີມີແຮງ ຖ້າເພິ່ນທັນເພິ່ນກໍຊິຊ່ອຍຢູ່ ແຕ່ວ່າອັນນີ້ມາແລ້ວ ພໍດີເຫັນເອື້ອຍເພິ່ນເຮັດກະຕູບແລ້ວ ເພິ່ນກໍເລີຍຄອຍສິ່ງຂອງ ກະຕູບໄກ່ ເຮັດເບະດົງນາຍ ໂອ້ ສະເດົາຈຶ່ງເຂົາເບະ ຕັ້ງໄງກໍເຮັດເອົາຕົ້ນກະຫຍັບນາຍ ຕອນນັ້ນ ຕອນບໍ່ມີກະຕູບນະ ເອື້ອຍເພິ່ນໄປນອນເຮືອນເຂົາ ໄປເນາະ ເອີ ໄປນອນເຮືອນເອື້ອຍບໍ່ ຫຼືເຮືອນ ເຮືອນອັນລູກປ້າລູກລຸງ ໂອ້ ເຮືອນລູກປ້າລູກລຸງ ຍາມກາງເວັນລະຢູ່ໃນໃຕ້ຕົ້ນຂາມນີ້ ພາລູກມານັ່ງຫຼິ້ນແຖວນີ້ ຍາມຕອນມັນແຫ້ງໆຫັ້ນນະ ເອີ ຄັນແບບນີ້ກໍຢູ່ຍາກນີ້ແຫຼະ ເອີ ເອົ້າ ມາເປົ່າໄຟຫຳ ເຂົ້າເຈົ້າບໍ່ສຸກເດ້ມື້ນີ້ ອັນດັງໄຟທວນລົມຊ້ຳມື້ນີ້ ຖ້າບໍ່ມີຫຍັງບັງໄວ້ ເອີ ອ່ະ ນ້ອງກໍໄຫ້ແລ້ວບັດນີ້ ໂອ້ຍ ເພາະວ່າຜູ້ນ້ອງເປັນໄຂ້ແມ່ພີ່ນ້ອງ ໂອ້ຍ ຍາມນີ້ເປັນໄຂ້ ປາດໂທ້ ລຳບາກເລີຍແມ່ພີ່ນ້ອງ ເອົ້າ